ໂອເຄ ດຽວມາອັບເດດຕະຫຼາດທອງ. ມື້ນີ້ກະມື້ທີສອງຂອງທິດ ວັນທີ 16 ເດືອນ 12 ນັ້ນເອງ. ກ່ອນທີ່ວ່າຊິໄປອັບເດດ ດຽວມາເບິ່ງອໍເດີທີ່ວ່າເຂົ້າເມື່ອວານນີ້ ຈາກທີ່ວ່າໃຫ້ແຜນ ໃຫ້ມຸມມອງໄປ ແລ້ວກະໄດ້ສະກິດບອກຢູ່ໃນກຸ່ມ ຫຼາຍຄົນກໍແຊັດນຳ ກະຄືສ່ວນໂຕກໍໄດ້ເຊັດນີ້ ໄດ້ເຊລເຊັດນີ້ SL ກໍປະມານນີ້ ກໍຖືວ່າກຣາຟນີ້ນະ ແລ່ນກວ່າ 5,000 ກວ່າຈຸດນະ. ຜູ້ໃດທີ່ວ່າຈັດນຳກໍຖືວ່າຫວານຈຽບເລີຍ. ແລ້ວກໍມື້ນີ້ເຮົາຊິມາເບິ່ງ ມາອັບເດດຕະຫຼາດນຳກັນມື້ນີ້. ດຽວກໍຊິເລີ່ມຈາກ time frame day ນະ ດຽວຊິເບິ່ງ day ກ່ອນ. ເປີດມາ time frame day ປຶບ ກໍຊິເຫັນວ່າ ອໍ ກຣາຟນີ້ນະ ຫຼືວ່າແທ່ງ day ແທ່ງນີ້ ເຊິ່ງເປັນ PA ນະ ເປັນແທ່ງ rejection PA ນະ ຄືສ່ວນໂຕກໍເບິ່ງວ່າມັນມີໂອກາດທີ່ຊິດຣອບລົງມານະ ຊິດຣອບລົງມາຕໍ່. ຈາກນັ້ນເຮົາຍ່ອຍມາເບິ່ງ time frame M30 ອັນນີ້ຊິເປັນພາບໃຫຍ່ນະ ຄືເປັນສະໄຕທີ່ວ່າສ່ວນໂຕໃຊ້ເທຣດນະ ກໍເລີຍວ່າແຊເປັນມຸມມອງໃຫ້ທຸກຄົນໄດ້ເບິ່ງນຳກັນ. ເຊິ່ງຈາກທີ່ວ່າເຫັນກຣາຟເຊັດເມື່ອວານນີ້ ທີ່ໄດ້ໃຫ້ເຊລໂຊນນີ້ນີ້ນະ ຄືກຣາຟນີ້ນະ ຈຸດນີ້ເນາະ ຊົງສ້າງຫາຍ ຈາກນັ້ນດຣອບລົງມາຊັອກຈຸດນີ້ ປ່ຽນຝັ່ງຈຸດນີ້ ແຕ່ວ່າບໍ່ທັນສົມບູນ. ຈາກນັ້ນເຊັດທີ່ວ່າມັນຂຶ້ນ ມັນຄ່ອຍໄຕ່ຂຶ້ນແບບນີ້ ກໍເລີຍວ່າເກີດການຄອນເຟີມໂຊນນີ້ ກໍເລີຍວ່າໄດ້ເຊລລົງມາ. ແລ້ວກະກຣາຟລ່າສຸດ ຄືສ່ວນໂຕເບິ່ງມັນວ່າມັນຍັງແລ່ນຢູ່ໃນກອບ ອັນນີ້ພາບໃຫຍ່ ຄືໄຮຊິເປັນຈຸດນີ້ ແລ້ວກະໂລຊິເປັນຈຸດນີ້. ກໍລະນີທີ່ວ່າມັນຝັ່ງເຊລສົມບູນຊິ ກຣາຟນີ້ນະ ມັນຕ້ອງຫຼຸດແບບນີ້ກ່ອນ ລົງແຮງແລ້ວກະຫຼຸດແບບນີ້ ແຕ່ລ່າສຸດມັນພັດເປັນແບບນີ້ ດຣອບລົງມາປຶບ ແລ້ວກະໄຕ່ຂຶ້ນແບບນີ້. ແລ້ວກະຕົວຢ່າງ ມັນຊິເປັນຝັ່ງຂາຂຶ້ນເລີຍຊິ ກຣາຟມັນຕ້ອງຫຼຸດແບບນີ້. ກໍເລີຍວ່າ ນະ ປັດຈຸບັນກະກຣາຟກະຍັງແລ່ນຢູ່ໃນກອບ ອັນນີ້ເປັນພາບໃຫຍ່ນະ ກອບໃຫຍ່. ກໍເລີຍວ່າ ອີງໃສ່ time frame day ກໍຄືມັນປິດ PA ເຊລແບບນີ້ ກໍເລີຍວ່າ ສັງເກດໂດຍລວມກໍຄືມີໂອກາດລົງຕໍ່ນະກຣາຟ. ມັນອາດຊິເປັນຮູບແບບນີ້ ທຸບລົງມາປຶບ ແລ້ວກະເຊັດທີ່ວ່າມັນຂຶ້ນ ແມ່ນບໍ່ ປຶບ ແລ້ວກະດຣອບລົງມາປຶບ ອາດຊິເປັນ sideway up ນະ. Sideway up ຈັ່ງໃດ ອາດຊິເປັນແບບນີ້ ປຶບ ດຣອບລົງມາ ແລ້ວກະຂຶ້ນໄປເຄລຍໄຮປຶບ ອາດຊິດຣອບລົງມາອີກ ອາດຊິຂຶ້ນອີກຖ້ຽວ ແລ້ວກະຄ່ອຍທຸບລົງແບບນີ້. ຫຼືເຊັດນີ້ນີ້ນະ ມັນເປັນແບບນີ້ປຶບ ປຶບ ປຶບ ເກີດການຄອນເຟີມ ເຊັດນີ້ອາດຊິໄດ້ເຊລລົງມາອີກຖ້ຽວ ຄອນເຟີມ ຫຼືວ່າສ່ຽງເຂົ້າໄມ້ໜຶ່ງກ່ອນ. ອັນນີ້ເປັນມຸມທີ່ວ່າສ່ວນໂຕເບິ່ງ ປະມານນີ້ສຳລັບທອງມື້ນີ້. ແລ້ວກະສ່ວນຜູ້ໃດທີ່ວ່າເປັນສາຍສະກອບປິງຊິ ກໍສາມາດເຂົ້າໄປເບິ່ງ M5 M3 ໄດ້ ແລ້ວກະເອົາລະບົບເຄື່ອງມືໄປຈັບໄດ້. ດຽວທ່ານຊິເປີດເຄື່ອງມື ປຶບ ຕົວຢ່າງເຄື່ອງມືນະປັດຈຸບັນນີ້ນະ ມັນກະຍັງຢູ່ໃນຊ່ວງກຶ່ງໆນະ ແຕ່ວ່າຝັ່ງບາຍກະກັບມາໄດ້ປຽບ ເພາະວ່າສັງເກດກຣາຟມັນເບຣກແມ່ນ້ຳ ເຊິ່ງໃນເມື່ອທີ່ວ່າມັນເບຣກປຶບຈັ່ງຊີ້ ຕົວຢ່າງ ເຮົາໂຟກັສຫຼິ້ນຝັ່ງບາຍຊີ້ ປຶບ ຕ້ອງລໍເຊັດທີ່ວ່າມັນຫຍໍ້ລົງມາຮອດໂຊນ ເກີດສັນຍານ ເກີດການຄອນເຟີມ ຄ່ອຍຫຼິ້ນບາຍກັບ. ອັນນີ້ເປັນແຜນທີ່ໃຫ້ມື້ນີ້ ຫຼືວ່າມຸມມອງມື້ນີ້ ປະມານນີ້.